ກໍຄືຄັນເຮົາລົງຫຼາຍນີ້ກະໄດ້ຫຼາຍເນາະ ເຮົາລົງໜ້ອຍກະໄດ້ໜ້ອຍ ແຕ່ວ່າອັນນີ້ລົງຢູ່ທີ່ 200,000 ກໍຄືສຳລັບຜູ້ໃດທີ່ແບບວ່າງົບໜ້ອຍ ບໍ່ສັງປະມານນີ້. ທຸກຄົນເນາະ ມື້ນີ້ເນາະ ຊິມາກົດວຽກເນາະ ໃນແອັບອັນນັ້ນ HSBC ເນາະ ເປັນແອັບທີ່ວ່າຝາກເງິນເນາະ ແບບທະນາຄານເນາະ. ດຽວກ່ອນອື່ນຄືເຂົ້າໄປເລີຍໃນແອັບນີ້. ສຳລັບຜູ້ໃດທີ່ວ່າຢາກເຮັດນີ້ ສາມາດສອບຖາມໄດ້ເນາະ ມີວິທີເຮັດຢູ່. ອັນນີ້ດຽວຈະກອກຂໍ້ມູນເຂົ້າໄປກ່ອນ ກໍຄືເປັນລະຫັດທີແລກເນາະ. ໂອເຄ ເມື່ອເຂົ້າມາໜ້ານີ້ແລ້ວກໍຊິເຫັນເປັນໜ້າຕາມແບບນີ້ເນາະ ອັນໂຕກາກະບາດນີ້ມັນປິດຖິ້ມໄປເລີຍ ແລ້ວມັນກໍຊິມີສີ່ແບບເນາະ ໃນການກົດວຽກ ກໍຄືແບບທຳອິດກໍຄືແບບພື້ນທີ່ທົ່ວໄປເນາະ ແລ້ວກໍແບບເວລາກາງ ເວລາກາງ ແລ້ວກໍເວລາຂັ້ນສູງ ຄືຈະພວກເວລາທີ່ແບບວ່າຝາກມື້ດຽວເນາະ ຝາກມື້ດຽວແລ້ວແບບເປັນ ບໍ່ໄດ້ເປັນເດືອນ ແບບຝາກສ່ຳອາທິດໜຶ່ງ ຫຼືວ່າສອງສາມມື້ແລ້ວຖອນເລີຍແບບນີ້ເນາະ. ແຕ່ມື້ນີ້ຊິມາກົດແບບ VIP ເນາະ ກໍຄືອັນນີ້ເປັນຄ່າຄອມມິດຊັນທີ່ວ່າໄດ້ລົງ ກໍຄືໄດ້ເອົາເງິນໄປຝາກຮຽບຮ້ອຍແລ້ວເນາະ ກໍຄືເງິນທີ່ວ່າລົງໄປນີ້ ເມື່ອຝາກແລ້ວກໍຈະມາກົດເປັນໂຕຫ້ອງ VIP ນີ້ເນາະ ກໍຄື 0.18% ເນາະ ຄ່າຄອມມິດຊັນນີ້ ເຂົ້າໄປເລີຍ. ນີ້ສຳລັບວຽກມື້ນີ້ມີຢູ່ 50 ເນາະ 50 ວຽກ ງານເບື້ອງຂວາມືເນາະ ງານທີ່ເຫຼືອໃນວັນນີ້ຄື 50 ແລະ ງານທີ່ໄດ້ຮັບໃນມື້ນີ້ຍັງສູນຢູ່ເນາະ. ເອົາມາເບິ່ງນຳກັນວ່າມັນຊິໄດ້ຈັກບາດ ຈັກບາດເນາະ. ກໍຄືລົງໄປຢູ່ທີ່ 200,000 ເນາະ 200,000 ກີບ ວ່າເຮົາເບິ່ງວ່າມັນຊິໄດ້ຈັກງານເນາະ. ໃນການກົດກໍໃຫ້ທຸກຄົນໃຫ້ກົດເຂົ້າໄປທີ່ເປີດງານອັດຕະໂນມັດເນາະ. ເມື່ອກົດເຂົ້າມາແລ້ວກໍຖ້າແປັບໜຶ່ງເນາະ ລະບົບຍັງໂຫຼດຂໍ້ມູນຢູ່ ໃນການເປີດຮັບງານທີ່ວ່າຈະໃຫ້ເຮົານີ້ສົ່ງເຂົ້າໄປເນາະ ກະຖ້າ ລໍຖ້າແປັບໜຶ່ງ. ໂອເຄ ນີ້ກໍຈະມີງານແບບນີ້ເນາະ ແລ້ວກໍໃຫ້ທຸກຄົນກົດສົ່ງເຂົ້າໄປເລີຍ ແລ້ວກໍລໍຖ້າແປັບໜຶ່ງ. ໂອເຄ ໃນເມື່ອສຳເລັດແລ້ວກໍຈະຂຶ້ນມາເປັນແບບນີ້ ແລ້ວກໍໃຫ້ທຸກຄົນນີ້ກົດສົ່ງຕໍ່ເຂົ້າໄປເລີຍເນາະ. ແຕ່ອັນນີ້ຈະຕັດໄປຕອນທີ່ວ່າກົດໄປຈົນໃຫ້ມັນແລ້ວໄປເລີຍເນາະ. ກະລືມບອກໄປເນາະ ສຳລັບໃນການຮັບງານນີ້ເນາະ ຫຼາຍຫຼືໜ້ອຍນີ້ຂຶ້ນກັບເງິນເຮົາແນ່ເນາະ ວ່າເຮົາເງິນເຮົາລົງຫຼາຍບໍ່ ລົງໜ້ອຍບໍ່ເນາະ. ອັນນີ້ລົງຢູ່ທີ່ 200,000 ກໍເລີຍໄດ້ຢູ່ທີ່ປະມານ 10 ບາດຕໍ່ມື້ເນາະ. ອັນທີ່ວ່າສູງສຸດບາງຄັ້ງກໍຈະໄດ້ 8 ບໍ່ 9 ບໍ່ ປະມານນີ້. ແຕ່ຖ້າວ່າລົງຫຼາຍກວ່ານັ້ນ ອາດຈະໄດ້ເປັນລະດັບ 30 ບາດ ບໍ່ລະ 500 ບາດຕໍ່ມື້ເນາະ ປະມານນີ້ ກະພໍໄດ້ ພໍເອົາໄດ້ເນາະ. ຝາກເງິນຊື່ໆນີ້ ຝາກເງິນຊື່ໆ ແລ້ວກະຄົບກຳນົດ ແລ້ວກະຖອນອອກມາຄືນ ແລ້ວກະບໍ່ໄດ້ເສຍຫຍັງເນາະ ມີແຕ່ເອົາເງິນໄປຝາກຊື່ ຄົບກຳນົດແລ້ວເອົາອອກມາຄືນເນາະ. ໂອເຄ ບໍ່ຫຼາຍກະຍາວໆ ເປີດໃຊ້ງານກັນເລີຍເນາະ. ເມື່ອກົດເຂົ້າໄປມັນກໍຈະມີແບບນີ້ ອັນຕຸກກະຕາດອກແດກດອກແດກແລ່ນຢູ່ນີ້. ລໍຖ້າແປັບໜຶ່ງ ກຳລັງໂຫຼດຢູ່ ແລ່ນໄວໆແດ່. ແລ້ວກະອີກຢ່າງໜຶ່ງເນາະ ຖ້າວ່າເຮົາມີອັນລູກທີມບໍ່ ມີສະມາຊິກ ເວລາລູກທີມກົດເງິນ ເຮົາຈະໄດ້ນຳເຂົາເຈົ້າເນາະ. ບໍ່ແມ່ນວ່າເຂົາຊິເສຍເດ້ ແຕ່ແບບວ່າມັນເປັນລະບົບຂອງມັນ ແບບວ່າເວລາເຂົາກົດເງິນ ຖ້າມັນຈະຂຶ້ນມາເອງໃຫ້ເຮົາຢູ່ໝ່ອງຍອດລວມເງິນປັນຜົນຂອງລູກທີມເນາະ ມັນຈະຂຶ້ນມາເບື້ອງນີ້ເນາະ. ຈຳນວນທີມຢູ່ເບື້ອງຂວາມື ຕອນນີ້ຍັງບໍ່ມີນະ. ໂອເຄ ລົງໄປເລີຍ. ດຽວຊິຕັດໄປຕອນທີ່ແບບວ່າກົດງານແລ້ວເນາະ. ໂອເຄເນາະ ຕອນນີ້ກະກົດງານໄປທັງໝົດແລ້ວເນາະ ກໍຄື 50 ງານ ສະຫຼຸບກໍຄືໄດ້ຢູ່ທີ່ 11 ບາດກັບ 8 ສະຕັງເນາະ. ກໍຖືວ່າມື້ນີ້ເປັນ ຮູ້ສຶກວ່າມື້ນີ້ນີ້ໄດ້ຫຼາຍກວ່າປົກກະຕິເນາະ ກໍຄືມື້ນີ້ໄດ້ຢູ່ທີ່ 11 ບາດເນາະ. ປົກກະຕິຫັ້ນ ຈະໄດ້ບາງຄັ້ງກໍຢູ່ທີ່ 9 ບາດ ແລ້ວກໍ 10 ບາດ ກັບ 30 ກວ່າໆສະຕັງເນາະ. ເພາະວ່າສະເລ່ຍອັດຕາຄາດຫວັງຜົນທີ່ວ່າຈະໄດ້ຮັບນີ້ ປົກກະຕິກໍຢູ່ທີ່ 10 ບາດກັບ 99 ສະຕັງເນາະ, ແຕ່ວ່າມື້ນີ້ນີ້ໄດ້ຫຼາຍນີ້ ຖືວ່າ ໂອ້ ພິເສດເລີຍມື້ນີ້ ສຳລັບທຶນຢູ່ທີ່ 200,000 ກີບເນາະ ທີ່ວ່າລົງໄປເອົາເງິນນີ້ໄປຝາກເມຍເນາະ. ກໍຄືເງິນທີ່ວ່າເຮົາເອົາໄປຝາກໂຕນີ້ນີ້ ຈະບໍ່ແມ່ນວ່າເອົາໄປລົງທຶນທີ່ວ່າໃຫ້ມັນເສຍໄປອີ່ຫຍັງປະມານນີ້ເນາະ, ແຕ່ວ່າເປັນການລົງທຶນແບບວ່າເອົາເງິນເຮົານີ້ໄປຝາກທະນາຄານໄວ້ຊື່ໆເນາະ, ຝາກໄວ້ແລ້ວກະມີແຕ່ວ່າເຮົາກະເອົາງານມາເຮັດ ເພື່ອວ່າຫາລາຍໄດ້ຈາກເງິນທີ່ວ່າເຮົາຝາກ. ໂຕຝາກມັນບໍ່ໄດ້ແມ່ນວ່າຊິເສຍໄປໃສໃດ໋, ມັນຍັງຢູ່ໝ່ອງເກົ່າເນາະ, ມີແຕ່ວ່າເຮົາໄດ້ວຽກມາແລ້ວເຮົາເຮັດສ້າງວຽກທີ່ວ່າເຮົາໄດ້ມານີ້ ແລ້ວກະເມື່ອຄົບກຳນົດທີ່ວ່າເຮົາຝາກແລ້ວ ເຮົາກໍໄປຖອນເອົາເງິນໂຕນັ້ນຄືນມາຄືເກົ່າ. ແລະເງິນທີ່ວ່າເຮົາເຮັດວຽກແຕ່ລະມື້ ເຮົາກໍຈະແມ່ນແບບໄລ່ເປັນກຳໄລເນາະ. ກໍຄືຄັນເຮົາລົງຫຼາຍນີ້ກໍໄດ້ຫຼາຍເນາະ, ເຮົາລົງໜ້ອຍກໍໄດ້ໜ້ອຍ, ແຕ່ວ່າອັນນີ້ລົງຢູ່ທີ່ 200,000 ກໍຄືສຳລັບຜູ້ໃດທີ່ແບບວ່າງົບໜ້ອຍ ບໍ່ສັງປະມານນີ້, ງົບໜ້ອຍກໍລົງສ່ຳພໍມີເນາະ. ລົງທຶນຕ່ຳສຸດຢູ່ທີ່ 150,000 ເນາະ, ເອົາເງິນໄປຝາກຕ່ຳສຸດຢູ່ທີ່ 150,000. ໂອເຄ ຖ້າວ່າຜູ້ໃດສົນໃຈ ຫຼືວ່າຕ້ອງການລາຍລະອຽດຫຍັງກະສອບຖາມໄດ້ ຫຼືວ່າທັກແຊັດມາກໍໄດ້ເນາະ ກ່ຽວກັບການເຮັດແອັບນີ້. ດຽວຊິມີວິທີສອນ ຫຼືວ່າການກອກລາຍລະອຽດໃນການເຮັດວຽກເນາະ. ໂອເຄ ສຳລັບຄລິບນີ້ກໍແມ່ນຈົບພຽງເທົ່ານີ້ເນາະ. ຂອບໃຈສຳລັບຄົນທີ່ສົນໃຈເນາະ ແລະທີ່ວ່າມາເບິ່ງການເຮັດວຽກຂອງແອັບນີ້ເນາະ. ໂອເຄ ບາຍບາຍ.